ສະບາຍດີສຳລັບທ່ານໃດທີ່ວ່າກຳລັງມີບັນຫາເລື່ອງນ້ອງຊາຍເນາະ, ບໍ່ວ່າຈະເປັນນ້ອງຊາຍນ້ອຍ, ນ້ອງຊາຍສັ້ນ, ນ້ອງຊາຍແຂງໂຕບໍ່ເຕັມທີ່ ຫຼືວ່ານ້ອງຊາຍຄົດເນາະ, ບໍ່ວ່າບັນຫາຫຍັງກໍຕາມເນາະ. ເອົາຈັ່ງຊີ້ ເຮົາຈະມາແນະນຳສິນຄ້າທີ່ວ່າເຂົາເຈົ້າຂາຍໃນອອນລາຍເນາະ, ມັນຈະມີຢູ່ສອງແບບ. ແບບທີໜຶ່ງ ຄືສິນຄ້າທີ່ຜະລິດມາເພື່ອການໃຊ້ງານຈິງ, ໃຊ້ແລ້ວເຫັນຜົນເນາະ. ສິນຄ້າແບບທີສອງ ກໍຄືສິນຄ້າຜະລິດມາເພື່ອເຮັດການຕະຫຼາດອອນລາຍ ຫຼືເວົ້າງ່າຍໆ ກະຜະລິດມາເພື່ອຫຼອກເອົາເງິນເຮົານີ້ແຫຼະເນາະ, ເວລາໃຊ້ກໍບໍ່ເຫັນຜົນຫຍັງດອກ, ເສຍເງິນລ້າໆເນາະ. ສະນັ້ນ ມື້ນີ້ເຮົາຈະລວບລວມເອົາສິນຄ້າທີ່ວ່າຜະລິດມາເພື່ອໃຊ້ງານຈິງເນາະ, ແລ້ວກໍທົດສອບມາແລ້ວວ່າມັນເຫັນຜົນເນາະ, ຈົນກ້າຮັບປະກັນ. ຖ້າໃຊ້ແລ້ວມັນບໍ່ດີ, ໃຊ້ແລ້ວບໍ່ເຫັນຜົນ, ຍິນດີຄືນເງິນ 100%. ໜ້າຈະເປັນຮ້ານດຽວໃນປະເທດລາວທີ່ກ້າເຮັດແບບນີ້ເນາະ. ສຳລັບສິນຄ້າເຮົາ, ດຽວເຮົາຈະມາເບິ່ງເທື່ອລະໂຕກັນ. ງັດທັງງັດທັງງັດທັງງັດ ງັດທັງງັດທັງງັດທັງງັດ ງັດທັງ. ສຳລັບສິນຄ້າໂຕທຳອິດທີ່ວ່າເຮົາຈະເອົາມານຳສະເໜີເນາະ, ໂຕນີ້ເປັນ Z Confident, ໂຕນີ້ເປັນບ່ວງຮັດນ້ອງຊາຍ, ໂຕນີ້ຈະເປັນອຸປະກອນ, ໂຕນີ້ຈະບໍ່ແມ່ນຢາກິນ, ບໍ່ແມ່ນຢາທາເນາະ, ໂຕນີ້ເປັນອຸປະກອນ, ຊື້ເທື່ອໜຶ່ງສາມາດໃຊ້ໄດ້ 2-3 ປີ. ຊິລິໂຄນໂຕນີ້ມັນຄ້າຍໆກັບຢາງກະຕິວເລີຍເນາະ, ເປັນບ່ວງ ແຕ່ວ່າມັນຈະເສັ້ນໃຫຍ່ຊື່ໆ, ແລ້ວກະໂຕນີ້ມັນຜະລິດຈາກຊິລິໂຄນ, ບໍ່ແມ່ນຜະລິດຈາກຢາງເນາະ, ສະນັ້ນຄຸນນະພາບມັນຈະຕ່າງກັນຫຼາຍ. ແລະ ສິນຄ້າໂຕນີ້ເນາະ ມັນເໝາະສຳລັບຄົນທີ່ວ່າມັກຫຼິ້ນມັກທ່ຽວ ແຕ່ວ່າບໍ່ຢາກກິນຢາເນາະ, ບໍ່ຢາກໃຫ້ມີຜົນກະທົບຕໍ່ຮ່າງກາຍ ຫຼືວ່າບໍ່ຢາກໃຫ້ມັນກະທົບສ່ວນອື່ນທີ່ມັນບໍ່ກ່ຽວຂ້ອງເນາະ, ກະໃຊ້ໂຕນີ້ເລີຍ. ໂຕນີ້ເປັນອຸປະກອນ, ວິທີການນຳໃຊ້ກະງ່າຍໆເນາະ, ມີແຕ່ປະໃຫ້ນ້ອງຊາຍແຂງໂຕ ແລະ ເອົາຊິລິໂຄນໂຕນີ້ມາຊຸບໃສ່ເນາະ, ແລ້ວກະປະໄວ້ 3 ນາທີ ກ່ອນທີ່ວ່າເຮົາຈະເຮັດເນາະ. ໂຕຊິລິໂຄນໂຕນີ້ມັນຈະເຂົ້າໄປກະຕຸ້ນການແຂງໂຕຂອງນ້ອງຊາຍ, ເຮັດໃຫ້ນ້ອງຊາຍແຂງໂຕເຕັມທີ່ເຕັມ 100% ແລ້ວກະແຂງດົນເນາະ, ແລ້ວກະຂະໜາດຂອງນ້ອງຊາຍມັນຈະເພີ່ມຂຶ້ນ, ຢາກບໍ່ຢາກມັນກໍຕ້ອງເພີ່ມຂຶ້ນຢູ່ແລ້ວ ເວລາໂຕນີ້ເຂົ້າໄປຮັດເນາະ, ເພາະວ່າເສັ້ນເລືອດເຮົາມັນຈະຟູໆຂຶ້ນ, ແຕ່ວ່າບໍ່ເປັນອັນຕະລາຍ, ບໍ່ໄດ້ຮູ້ສຶກເຈັບເນາະ, ເພາະວ່າໂຕນີ້ມັນນິ້ມ ແລ້ວມັນສາມາດຢືດໄດ້, ເວລາໃສ່ກໍບໍ່ໄດ້ຮູ້ສຶກເຈັບ, ແລ້ວກະໃສ່ເຮັດເລີຍໂດຍທີ່ວ່າບໍ່ຕ້ອງຖອດເນາະ. ແລະ ສິນຄ້າໂຕນີ້ເນາະ ລາຄາທີ່ວ່າເຮົາຂາຍກໍຄື 99,000 ຕໍ່ໜຶ່ງກ່ອງ ຕໍ່ໜຶ່ງອັນ. ໜຶ່ງອັນສາມາດໃຊ້ໄດ້ 2 ຫາ 3 ປີເດີ, ໜຶ່ງອັນສາມາດໃຊ້ໄດ້ 2 ຫາ 3 ປີເນາະ. ໂຕນີ້ບໍ່ຕ້ອງຖິ້ມ, ໂຕນີ້ຄຸ້ມສຸດຄຸ້ມ, ດີກວ່າການກິນຢາຫຼາຍເນາະ, ເພາະວ່າກິນຢາກໍກິນແປັບດຽວແລ້ວມັນກໍໝົດໄປ. ແຕ່ວ່າໂຕນີ້ເນາະ ຊື້ເທື່ອດຽວ ແລ້ວກໍໃຊ້ແລ້ວເຮົາກໍລ້າງເກັບໄວ້ເນາະ, ແລ້ວກໍສາມາດເອົາມາໃຊ້ໃໝ່ໄດ້ເນາະ, ຖືຕິດກະເປົາເງິນໄດ້ເລີຍ. ສິນຄ້າໂຕນີ້ເນາະ ນອກຈາກທີ່ວ່າໄວລຸ້ນເຂົາເຈົ້າຈະຮິດກັນແລ້ວເນາະ, ຜູ້ບ່າວໃຫຍ່ ຫຼືວ່າຄົນທີ່ມີຄອບຄົວເນາະ ເຂົາເຈົ້າກໍມັກໃຊ້ຄືກັນ, ເພາະວ່າບາງຄົນກໍກິນຢາບໍ່ໄດ້. ຄົນທີ່ວ່າມີອາຍຸແດ່ກໍຈະມີພະຍາດປະຈຳໂຕເນາະ, ສະນັ້ນກໍບໍ່ສາມາດທີ່ຈະກິນຢາໄດ້. ສະນັ້ນໂຕນີ້ເປັນໂຕທີ່ຕອບໂຈດທີ່ສຸດເນາະ, ເພາະວ່າໃຊ້ແລ້ວມັນບໍ່ກະທົບຕໍ່ຮ່າງກາຍຫຍັງເລີຍ. ໂຕນີ້ບໍ່ມີສານເຄມີ, ບໍ່ມີຫຍັງຈັກຢ່າງທີ່ມັນກະທົບຕໍ່ຮ່າງກາຍ, ມີແຕ່ໃສ່ພາຍນອກຢ່າງດຽວ, ໃຊ້ແລ້ວກໍປົດໄວ້ ເອົາໄປລ້າງ ແລະ ເກັບໄວ້ເນາະ ແລະ ເອົາມາໃຊ້ໃໝ່ເດີ, ໂຕນີ້ສະບາຍ. ແລະ ສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ຳແຕກໄວເນາະ, ໂຕນີ້ນີ້ບັນຫາໃຫຍ່ເລີຍ. ອ້າຍນ້ອງຊາຍຫຼາຍຄົນປຶກສາເຮົາຢູ່ເນາະວ່າ ໃຊ້ໂຕໃດແລ້ວມັນດີ, ໃຊ້ໂຕໃດແລ້ວມັນເຫັນຜົນ, ເພາະວ່າລອງມາຫຼາຍໂຕແລ້ວມັນກໍບໍ່ເຫັນຜົນເນາະ. ເຮົາແນະນຳເປັນໂຕນີ້ເລີຍ, ໂຕນີ້ເປັນມາລາທອນ, ໂຕນີ້ໃຊ້ແຕ່ພາຍນອກ. ວິທີການນຳໃຊ້ກໍງ່າຍໆເນາະ, ເອົາຢາໂຕນີ້, ຢາເປັນເມັດ ແຕ່ວ່າບໍ່ໄດ້ກິນ, ແກະເອົາເຈວມັນທາງໃນແຄບຊູນເນາະ ແລ້ວເອົາມາທາໃສ່ອະໄວຍະເພດຂອງເຮົາ, ປະໄວ້ 30 ນາທີ. ເຖິງແມ່ນວ່າໃນກ່ອງມັນຈະແນະນຳວ່າ 15 ຫາ 20 ນາທີ, ແຕ່ວ່າເຮົາໃຊ້ມາກ່ອນເນາະ, ເຮົາແນະນຳໃຫ້ເປັນ 30 ນາທີ, ເພາະວ່າ 30 ນາທີນີ້ ໂຕຢາມັນຈະອອກລິດເຕັມທີ່ ແລະ ມັນກະຈະໄດ້ຮັບປະສິດທິພາບເຕັມທີ່. ເວລາໃສ່ແລ້ວເນາະ, ເວລາທາແລ້ວຮອດ 30 ນາທີ ແລະ ເຮັດເລີຍໂດຍທີ່ວ່າບໍ່ຕ້ອງລ້າງອອກ. ໂຕນີ້ບໍ່ມີຜົນກະທົບຕໍ່ກັບຜູ້ຍິງເນາະ, ບໍ່ມີຜົນກະທົບຫຍັງເລີຍ, ເພາະວ່າມັນຈະເປັນຢາຊາອ່ອນໆ, ເວລາເຮົາໃຊ້ແລ້ວມັນຈະຮູ້ສຶກຊາ. ສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ຳແຕກໄວພາຍໃນ 1 2 3 ນາທີ ຫຼືວ່າຊ້າສຸດບໍ່ເກີນ 5 ນາທີນີ້, ໝາຍຄວາມວ່າມັນເກີດຈາກສຳຜັດຂອງເຮົາເອງນີ້ແຫຼະ ທີ່ວ່າມັນໄວເກີນໄປກວ່າຄົນປົກກະຕິເນາະ. ເວລາເອົາໂຕນີ້ໄປທາໃສ່ປຸບເນາະ, ມັນຈະຊາລົງສ່ຳກັບຄົນປົກກະຕິ ແລ້ວກໍຈະເຮັດໄດ້ດົນຂຶ້ນ, ຢ່າງບໍ່ໄດ້ກະ 15 ຫາ 30 ນາທີໄດ້ຢ່າງແນ່ນອນເນາະ ໂຕນີ້ເນາະ, ຂຶ້ນກັບສະພາບຮ່າງກາຍຂອງເຮົານຳ. ໂຕນີ້ທີ່ຈິງໜຶ່ງແພັກມັນມີ 12 ເມັດ, ໃຊ້ໄດ້ 12 ເທື່ອ, ລາຄາເຮົາຂາຍແມ່ນ 120,000, ແຕ່ວ່າຕອນນີ້ຂໍໂທດຂໍອະໄພ ເພາະວ່າສິນຄ້າມັນຂາດໃນຊ່ວງ 14 ກຸມພາ, ເຮົາຫາໃໝ່ບໍ່ໄດ້ເນາະ ເພາະວ່າມັນຂາດຕະຫຼາດ. ສະນັ້ນ ທ່ານໃດທີ່ວ່າສົນໃຈກໍມີແຕ່ສັ່ງຈອງໄວ້ເນາະ. ສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ຳແຕກໄວກວ່າປົກກະຕິພາຍໃນ 1 2 3 ນາທີ, ນັ້ນເຖິງຂັ້ນຮຸນແຮງແລ້ວເນາະ. ແລະ ສຳລັບທ່ານໃດທີ່ວ່າຕ້ອງການຢາກຈະເພີ່ມຂະໜາດແບບຈິງຈັງເນາະ, ໝາຍຄວາມວ່າຢາກໃຫ້ມັນຢູ່ກັບເຮົາຄ່ອນຂ້າງຈະດົນແດ່, ອາດຈະບໍ່ເຖິງຂັ້ນວ່າຖາວອນເນາະ, ແຕ່ວ່າມັນກໍຢູ່ໄດ້ກັບເຮົາປະມານ 3-4 ປີເນາະ. ໂຕນີ້ເລີຍເຮົາແນະນຳໂຕນ້ຳມັນນວດຂອງອິນເດຍນີ້, ໂຕນີ້ຈະເປັນທີ່ຮອດຮິດກັນຂອງປະເທດອິນເດຍເນາະ, ແຕ່ວ່າສິນຄ້າສ່ວນໃຫຍ່ເຂົາເຈົ້າຈະບໍ່ສົ່ງມາຂາຍແຖວປະເທດເຮົາດອກ, ສ່ວນໃຫຍ່ເຂົາຈະສົ່ງໄປທາງຢູໂຣບ ຫຼືວ່າທາງເມກາເນາະ, ເພາະວ່າໂຕນີ້ມີທັງມາດຕະຖານ GMP ແລ້ວກໍມີທັງ ອຢ ສະນັ້ນປອດໄພ ແລ້ວກໍເຫັນຜົນແນ່ນອນເນາະ. ສຳລັບທ່ານໃດທີ່ວ່າຢາກນວດເພື່ອເພີ່ມຂະໜາດເນາະ, ເອົາໂຕນີ້ໄປໃຊ້, ຂໍແຕ່ໝັ່ນນວດ, ຂໍແຕ່ໝັ່ນໃຊ້ເນາະ, ຂໍໃຫ້ມີເວລາໃຊ້ມັນ ເຫັນຜົນຢ່າງແນ່ນອນ. ສຳລັບທ່ານໃດທີ່ວ່າມີບັນຫາເລື່ອງນົກເຂົາບໍ່ຄັນ ຫຼືວ່າເຮັດບໍ່ໄດ້ດົນເນາະ, ເຮົາແນະນຳໃຫ້ເປັນໂຕນີ້ເລີຍເນາະ. ໂຕນີ້ເປັນມາກາ, ໂຕນີ້ເປັນສິນຄ້າຂອງປະເທດເປຣູເນາະ. ໂຕມາກາໂຕນີ້ມັນຈະບໍ່ແຮງເກີນໄປເນາະ, ມີແຕ່ 50 ມິລລິກຣາມ, ສະນັ້ນເວລາເຮົາກິນກໍຈະບໍ່ຮູ້ສຶກເຈັບຫົວ ແລ້ວກໍປະສິດທິພາບກໍຈະເຫັນຄ່ອນຂ້າງຈະຊັດເຈນເນາະ. ໂຕນີ້ກິນໄດ້ທັງໄວລຸ້ນ ແລ້ວກໍຄົນທີ່ມີອາຍຸເດີ. ສຳລັບອ້າຍນ້ອງຊາຍຄົນໃດເນາະ ທີ່ວ່າຢາກເພີ່ມຄວາມຍາວໃຫ້ກັບນ້ອງຊາຍເນາະ, ເຮົາແນະນຳໃຫ້ເປັນປ້ຳສຸນຍາກາດເນາະ, ແຕ່ວ່າຂໍໂທດ ເຮົາບໍ່ສາມາດຈະໂຊສິນຄ້າໄດ້ ເພາະວ່າອາດຈະຖືກບລັອກເນາະ. ສະນັ້ນ ທ່ານໃດທີ່ວ່າມີບັນຫາເລື່ອງນ້ອງຊາຍສັ້ນເນາະ ແລະ ຢາກເພີ່ມໃຫ້ຍາວ ຫຼືວ່າມີບັນຫາເລື່ອງນ້ອງຊາຍຄົດຊ້າຍຄົດຂວາເນາະ, ແນ່ນອນ ມັນເປັນບັນຫາທີ່ຫຼາຍຄົນກໍຢາກແກ້ໄຂໃຫ້ມັນດີ ແຕ່ວ່າຍັງບໍ່ຮູ້ວ່າສິນຄ້າຕົວໃດທີ່ວ່າມັນຈະຕອບໂຈດເນາະ. ເຮົາແນະນຳໃຫ້ເປັນຕົວນີ້ເນາະ ສຳລັບອ້າຍນ້ອງຊາຍຜູ້ທີ່ວ່າມີຂອງສັ້ນ ຫຼືວ່ານ້ອງຊາຍຄົດ ໃຊ້ຕົວດຽວກັນເລີຍ ເພາະວ່າຕົວປ້ຳຕົວນີ້ເວລາເຮົາໃຊ້ແລ້ວມັນຈະດູດນ້ອງຊາຍເຮົາທີ່ວ່າມັນສັ້ນເນາະ ໃຫ້ມັນຍືດໆອອກ ແລະເວລາທີ່ວ່າມັນຍືດຫັ້ນເນາະ ມັນຈະເຮັດໃຫ້ນ້ອງຊາຍທີ່ວ່າຄົດເນາະ ກັບມາຊື່ ກັບມາຢຽດຊື່. ເວລາເຮົາໃຊ້ຕໍ່ເນື່ອງເນາະ ປະມານ 2 ຫາ 4 ອາທິດ ມັນຈະເຮັດໃຫ້ຮ່າງກາຍຂອງເຮົານີ້ປັບຕາມ ແລ້ວກໍເຫັນຜົນຄ່ອນຂ້າງຈະຊັດເຈນເນາະ ຂໍແຕ່ວ່າເຮົາມີເວລາໃຊ້ມັນເນາະ. ສຳລັບໄລຍະເວລາການໃຊ້ກໍບໍ່ດົນເນາະ 2 ຫາ 4 ອາທິດກໍເລີ່ມເຫັນຜົນ ແລະເວລາປ້ຳກໍບໍ່ໄດ້ໃຊ້ເວລາຫຼາຍເນາະ ປະມານ 30 ນາທີຕໍ່ຄັ້ງເນາະ ກ່ອນທີ່ວ່າເຮົາຈະນອນ ຫຼືວ່າເວລາໃດກໍໄດ້ທີ່ວ່າເຮົາວ່າງເນາະ. ແຕ່ຖ້າວ່າທ່ານໃດທີ່ວ່າຢາກໃຫ້ມັນໃຫຍ່ ແລ້ວກໍມັນຍາວໄປພ້ອມໆກັນເນາະ ແນະນຳໃຫ້ໃຊ້ຄູ່ກັນເນາະ ຕົວນ້ຳມັນຂອງອິນເດຍນີ້ເນາະ ແລ້ວກໍຕົວປ້ຳ ເພາະວ່າເວລາເຮົາໃຊ້ສິນຄ້າສອງໂຕນີ້ຄູ່ກັນແລ້ວເນາະ ມັນຈະເຫັນຜົນໄວກວ່າປົກກະຕິ ຂຶ້ນກັບສະພາບຮ່າງກາຍຂອງແຕ່ລະຄົນນຳວ່າມັນຊິສາມາດປັບຕົວໄດ້ໄວສ່ຳໃດເນາະ. ແຕ່ວ່າໂດຍສ່ວນໃຫຍ່ກໍຈະຢູ່ປະມານ 2 ຫາ 4 ອາທິດເນາະ ສຳລັບຄວາມຍາວ. ແຕ່ວ່າສຳລັບນ້ຳມັນນີ້ເນາະ ຈະເຫັນຜົນໄວຢູ່ປະມານ 5 ຫາ 12 ວັນ. ແລະອີກໜຶ່ງສິນຄ້າເນາະ ທີ່ວ່າເຮົາຢາກຈະແນະນຳສຳລັບອ້າຍນ້ອງຊາຍທີ່ວ່າຍັງໂສດເນາະ ຄົນທີ່ວ່າຍັງບໍ່ມີຊູ້ມີແຟນເນາະ ເຮົາແນະນຳຕົວນີ້ເລີຍ. ຕົວນີ້ເປັນກະບອກຈິມເພື່ອ ຫຼາຍຄົນກະເຂົ້າໃຈເນາະ ກະບອກຈິມຕົວນີ້ເນາະ ຜະລິດມາຈາກຊິລິໂຄນແທ້ 100% ເນາະ ສະນັ້ນໃຫ້ຄວາມຮູ້ສຶກຄ້າຍໆກັບຂອງຈິງ ອາດຈະດີກວ່າຂອງຈິງ ເພາະວ່າຕົວນີ້ມັນຈະຟິດກວ່າເນາະ ແລ້ວກະເວລາໃຊ້ເຮົາຈະໃຊ້ຄູ່ກັນກັບຕົວນີ້ເນາະ ເຊິ່ງວ່າອ້າຍນ້ອງໃນວົງການເກ ຫຼືວ່າສາຍເຫຼືອງກະຈະຮູ້ຈັກກັນດີ. ຕົວນີ້ຈະເປັນນ້ຳມັນຫຼໍ່ລື່ນເນາະ ນ້ຳມັນຫຼໍ່ລື່ນທີ່ວ່າບໍ່ມີສີ ບໍ່ມີກິ່ນ ບໍ່ມີລົດຊາດ ສະນັ້ນເວລາໃຊ້ຢູ່ນອກບ້ານ ແລະກັບເຂົ້າບ້ານ ເມຍບໍ່ຮູ້ເນາະ ເມຍຈັບບໍ່ໄດ້ຢ່າງແນ່ນອນ ຍົກເວັ້ນວ່າຊິມາສຳຜັດເບິ່ງ ອັນນັ້ນຮູ້ແນ່ນອນ ເພາະວ່າມັນຈະໜຽວໆເນາະ. ເຊິ່ງວ່າເວລາໃຊ້ສອງອັນນີ້ກໍຈະໃຊ້ຄູ່ກັນເນາະ ເພາະວ່າມັນຈະໃຫ້ຄວາມຮູ້ສຶກເປັນທຳມະຊາດກວ່າ. ນອກຈາກສິນຄ້າທີ່ວ່າເຮົານຳສະເໜີມາທັງໝົດເນາະ ກໍຍັງມີສິນຄ້າໂຕອື່ນໆອີກທີ່ວ່າເຮົາບໍ່ໄດ້ເອົາມານຳສະເໜີ. ສຳລັບທ່ານໃດທີ່ວ່າຢາກເຫັນຕົວຢ່າງສິນຄ້າ ຫຼືວ່າຢາກຮູ້ວິທີການນຳໃຊ້ຂອງສິນຄ້າທັງໝົດທີ່ວ່າເຮົານຳສະເໜີມານີ້ເນາະ ກໍສາມາດທັກມາເບີທີ່ຂຶ້ນໜ້າຈໍໃນຕອນນີ້ເນາະ ເຮົາຈະສົ່ງເປັນຮູບພາບ ແລະ ວິດີໂອໃຫ້ເນາະ ເຊິ່ງວ່າມັນຈະເຂົ້າໃຈງ່າຍກວ່າ. ແລະ ເຮົາຂໍແຈ້ງໄວ້ກ່ອນເນາະ ສຳລັບຮູບພາບ ແລະ ວິດີໂອທີ່ວ່າເຮົາຈະສົ່ງໃຫ້ເບິ່ງເນາະ ມັນຈະເປັນຮູບແທ້ຮູບຈິງເນາະ ບໍ່ມີການປິດບັງ ບໍ່ມີການເຊັນເຊີ ເຫັນກັນຈະໆເນາະ. ແລະ ມີຂ່າວດີສຳລັບລູກຄ້າຕ່າງແຂວງເນາະ ທີ່ສົນໃຈສິນຄ້າຢາກສັ່ງຊື້ ຕອນນີ້ເຮົາມີສາຂາຢູ່ຫຼວງພະບາງ ແລະ ກະຢູ່ປາກເຊ ເບີທີ່ຂຶ້ນໜ້າຈໍໃນຕອນນີ້ເນາະ. ແລະ ຢ່າລືມເດີ ສຳລັບທ່ານໃດທີ່ວ່າຢາກເຫັນຕົວຢ່າງການນຳໃຊ້ ຫຼືວ່າຢາກຮູ້ຂໍ້ມູນເພີ່ມເຕີມ ທັກມາເລີຍເບີທີ່ຂຶ້ນໜ້າຈໍໃນຕອນນີ້ ດຽວເຮົາຈະສົ່ງຂໍ້ມູນໃຫ້. ຫຼືວ່າທ່ານໃດທີ່ບໍ່ສະດວກທັກມາ ກໍສາມາດຝາກເບີພາຍໃຕ້ຄອມເມັນຂອງເຮົາ ຫຼືວ່າສົ່ງມາໃນອິນບັອກກໍໄດ້ເດີ ແລ້ວທັກມາເດີ ເຮົາຈະສົ່ງຂໍ້ມູນໃຫ້. ງັດທັງງັດທັງງັດທັງງັດ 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 ເອົ້າ ງັດທັງງັດທັງງັດ.